ເຂົ້າລາຍການເລີຍເນາະ. ສະບາຍດີປີໃໝ່ ສະບາຍດີລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ທຸມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເຂົ້າເພງດາແກ້ວເລີຍເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ກໍຢາກຈະເຫັນເມືອງລາວນີ້ກໍ່ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ເອົາ ສະບາຍດີອີກເທື່ອໜຶ່ງພີ່ນ້ອງ ສະບາຍດີປີໃໝ່ເນາະ ມື້ນີ້ເນາະ. ຝາກໃຈເຖິງພີ່ນ້ອງລາວ ພີ່ນ້ອງຄົນໄທທຸກສາລະທິດທົ່ວທຸກມຸມໂລກ. ປະເດັນໃນມື້ນີ້ກໍບອກວ່າ ໃນລະບອບຜະເດັດການ ຢ່າວ່າຂວາຫຼືວ່າຊ້າຍຫຍັງກໍແລ້ວແຕ່ ຜະເດັດການນັ້ນເປັນຕົວການຖ່ວງຄວາມຈະເລີນ ສ້າງຄວາມແຕກແຍກ ຈະເປັນຜະເດັດການຢູ່ໃສກໍແລ້ວແຕ່ ຢູ່ໃນທົ່ວໂລກນີ້ ເລື່ອງຜະເດັດການ ແມ່ນແຕ່ສະໄໝສົງຄາມໂລກຄັ້ງທີສອງ ກໍແມ່ນຜະເດັດການນາຊີຍີ່ປຸ່ນ. ມາຮອດບັດນີ້ກໍຜະເດັດການຄອມມິວນິດຈີນໂຊວຽດ. ອັນນີ້ບໍ່ມີຜູ້ໃດຕ້ອງການ ບໍ່ມີຜູ້ໃດຢາກຢູ່ໃຕ້ອຳນາດຜະເດັດການ. ແຕ່ວ່າຊະຕາຂອງໂລກ ຊະຕາຂອງມະນຸດມັນກໍພຽງນີ້ແຫຼະ ຕ້ອງຢູ່ໃຕ້ອຳນາດຂອງຜະເດັດການ ຫຼົງໄຫຼໃຝ່ຝັນນຳຜະເດັດການ ຢາກຂ້າຢາກແກງ ອິດສາບັງບຽດກຽດຊັງ ສ້າງຄວາມລະບຽດກຽດຊັງກັນຕະຫຼອດເວລາ. ປະເທດຈີນເປັນລະບອບຄອມມິວນິດ ໂຊວຽດເປັນລະບອບຄອມມິວນິດ ຈັບມືຖືແຂນກັນເຮັດສົງຄາມມາຕະຫຼອດ ແຍ່ງຊິງມາຕະຫຼອດ. ສະຫະລັດອາເມລິກາເຂົາກໍຢາກຍຸຕິສົງຄາມມາດົນແລ້ວ ເຂົາຍອມຖອຍອອກຈາກຫວຽດນາມ ເຂົາຍອມຖອຍອອກຈາກອິນໂດຈີນ ເພື່ອໃຫ້ຫວຽດນາມປ່ຽນໄປ. ເຂົາຍອມຖອຍອອກເພື່ອວ່າຊ່ອຍເຫຼືອຈີນອອກຈາກວິກິດເສດຖະກິດ ແລະ ໄຄຣຊິສທາງດ້ານການເມືອງ. ປະເທດຈີນທຸກຍາກປາກໝອງມານານ ໃນເມື່ອອາເມລິກາຕັດສິນໃຈຈັບມືຖືແຂນ ສືບຕໍ່ສ້າງເສດຖະກິດ, ພົວພັນການດິບໂລມາຊີທາງດ້ານການທູດ, ພົວພັນກັນທາງດ້ານການທະຫານ, ຊ່ວຍເຫຼືອເກື້ອກູນກັນມາ ຈົນປະເທດຈີນນັ້ນລ່ຳລວຍຂຶ້ນມາ, ສາມາດສ້າງຖະໜົນຫົນທາງ, ສາມາດສ້າງນັ້ນສ້າງນີ້ຂຶ້ນມາ, ທັງກັອບປີ້, ທັງລຽນແບບ, ທັງຄົ້ນຄວ້າ, ຖືວ່າໄດ້ດີ. ແຕ່ກໍຍັງບໍ່ຍຸຕິໃນຄວາມທະເຍີທະຍານຢາກທຳລາຍຜູ້ອື່ນ, ຢາກກືນກິນຜູ້ອື່ນ ພີ່ນ້ອງ, ຜະເດັດການຈີນນີ້. ຄືເຮົາເຫັນໃນປະເທດລາວແຫຼະ, ຊົ່ວ ແລະ ຮ້າຍກາດທີ່ສຸດ. ເປັນຄອມມິວນິດມານຳກັນ ຫວຽດນາມກັບຈີນ, ບໍ່ຖືກໃຈປັບ ມັນລົງໂທດເຂັ່ນຂ້າທັນທີ. ເຂົ້າໄປຢູ່ໃນຂະເໝນ ເປັນຄອມມິວນິດຂະເໝນ, ຂະເໝນແດງ. ຂະເໝນແດງກໍສ້າງມາແຕ່ໃສ? ມາຈາກເມົາເຈີຕຸງ, ມາຈາກເຕີງສ່ຽວຜິງ. ເຂັ່ນຂ້າປະຊາຊົນຂະເໝນຕາຍໄປ 4 ລ້ານ. ທຳຄວາມຫາຍະນະກັບຄົນຂະເໝນ. ເຂົ້າມາຢູ່ໃນລາວ ກໍເຂັ່ນຂ້າຄົນລາວ, ແຕກແຍກຄົນລາວ, ຕາຍໄປເຄິ່ງລ້ານ, ແຕກໄປຢູ່ຕ່າງປະເທດ 2 ລ້ານ, ເຫຼືອຢູ່ໃນປະເທດປັດຈຸບັນນີ້ກໍງ່ອຍເປັດເປັນເປັດງ່ອຍ. ລັດຖະບານຮຸນເຊີດ, ລັດຖະບານເປັດງ່ອຍ ມາຈາກລັດທິຜະເດັດການຈີນ ແລະ ຫວຽດນາມເທົ່ານັ້ນ. 50 ປີກໍເຫັນແຕ່ຄວາມລົ້ມເຫຼວ, ກາຍເປັນຮຸນເຊີດ, ກາຍເປັນທາດໃຫ້ເຂົາຢູ່ຕະຫຼອດເວລາ. ນາຍສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ ສືບທອດມາຈາກພໍ່ບັກຄຳໄຕ ສີພັນດອນ. ນາຍທອງລຸນ ສີສຸລິດ ກໍແມ່ນມໍລະດົກຕົກທອດຈາກລັດທິຄອມມິວນິດ, 50 ປີຢູ່ໃນອຳນາດ ບໍ່ມີຂຶ້ນ ບໍ່ມີລົງ, ຄຸມອຳນາດມາຕະຫຼອດ, ຖ່ວງດຶງເວລາປະເທດລາວມາຕະຫຼອດ, ນຳພາປະເທດຊາດໄປສູ່ຄວາມຫາຍະນະ, ນຳພາຊາດລາວຕົກຕ່ຳ, ແຕກແຍກກັນທາງດ້ານຄວາມຄິດ, ນຳພາສາສະໜາໄປເປັນສາສະໜາຜີມານ, ພຽງຕັ້ງແຕ່ນຸ່ງຜ້າເຫຼືອງບັງໜ້າ, ເຮັດປະເພນີພໍແຕ່ບັງໜ້າ, ແຕ່ລັດທິຄອມມິວນິດຄອບງຳເບິດທຸກບ່ອນທຸກທີ່. ຄູບາຢູ່ໃນວັດກໍຖືປືນສັ້ນ, ເອົາຕັ້ງແຕ່ພິທີກຳເປັນໃຫຍ່, ແຕ່ສິນທຳ, ຄຸນນະທຳ, ສັດຈະທຳ, ຄວາມຍຸຕິທຳບໍ່ມີ. ອັນນີ້ຄືຜະເດັດການຄອງເມືອງ ພີ່ນ້ອງ. ລັດທິຜະເດັດການເປັນຕົວຖ່ວງຄວາມຈະເລີນ ແລະ ທຳໃຫ້ລ້າຫຼັງໃນປະເທດລາວມາຕະຫຼອດ 50 ປີ. ພີ່ນ້ອງເບິ່ງໂລດ, ໃນປະເທດປະຊາທິປະໄຕເຂົາປ່ຽນກັນຂຶ້ນ, ເຂົາມີສິດເລືອກ, ເຂົາມີສິດແຂ່ງ, ເຂົາໄດ້ຄົນດີມາຕະຫຼອດ, ເຂົາໃຫ້ໂອກາດຄົນພັດທະນາ, ໃຫ້ໂອກາດຄົນກ້າວໜ້າ. ເຖິງແມ່ນເຮົາຊິເປັນອົບພະຍົບມາແຕ່ປະເທດລາວ, ເຖິງແຕ່ເປັນເຮົາເປັນອົບພະຍົບມາຈາກຂະເໝນ, ມາຈາກຫວຽດນາມ, ມາຈາກໃສກໍແລ້ວແຕ່, ມາອາໄສຢູ່ໃນປະເທດການາດານີ້, ລັດຖະບານການາດາເຂົາຈະບໍ່ໄດ້ກີດກັນ, ເຂົາຈະສົ່ງເສີມໃຫ້ມີການສຶກສາ. ສະບາຍດີໂຮມແຈັກ. ເຂົາຈະສົ່ງເສີມໃຫ້ມີໂອກາດໄດ້ຮຽນຮູ້, ໄດ້ເຂົ້າໃຈໃນປະຊາທິປະໄຕ, ເຕີບໃຫຍ່, ໃຫຍ່ກ້າໜ້າບານມາໃນປະເທດພັດທະນາ. ຄົນລາວກໍພັດທະນາ, ຄົນລາວກໍໄດ້ຮຽນຮູ້, ໄດ້ເຂົ້າໃຈໃນເທັກໂນໂລຢີ, ໄດ້ເຂົ້າໃຈໃນຄວາມຈະເລີນ, ໄດ້ເຫັນຄວາມຈະເລີນ ແລະ ໄດ້ຮັບຜົນປະໂຫຍດຈາກຄວາມຈະເລີນ, ຈາກປະຊາທິປະໄຕ. ມີພອນວ່າ ລຸງ ຜົມເບິ່ງຂ່າວຢູເຄຣນລົບກັນຣັດເຊຍ, ຊ່ອງໄທບາງຊ່ອງເຊຍຣັດເຊຍອອກໜ້າ. ໃຊ່ ອັນນັ້ນແມ່ນ. ລາວກໍຮູ້ແລ້ວແຫຼະ, ດຽວກໍຮູ້ດອກ, ດຽວກໍຮູ້ຈັກວ່າໃຜເປັນໃຜເນາະ. ເຂົາເຊຍຜະເດັດການ, ເຊຍຣັດເຊຍຄືເຊຍຜະເດັດການ. ສະບາຍດີໄວຍະລັກ. ດັ່ງນັ້ນພີ່ນ້ອງ, ໃນເມື່ອມັນເປັນແບບນີ້, ຄົນລາວເຮົາຕ້ອງພາກັນມາຮຽນຮູ້, ຖອດຖອນບົດຮຽນຈາກອະດີດ ແລະ ປັດຈຸບັນ ເພື່ອອະນາຄົດ, ເພື່ອເສລີພາບ ແລະ ປະຊາທິປະໄຕ. ເຮົາຕ້ອງຕັ້ງຄຳຖາມວ່າ ບັກທອງລຸນມັນເປັນໃຜ? ມັນເປັນເທວະດາບໍ? ບັກສອນໄຊສີພັນດອນມັນເປັນໃຜ? ມັນເປັນເທວະດາບໍ? ເປັນຫຍັງຈັ່ງມອບອຳນາດໃຫ້ມັນກຳຊະຕາກຳບ້ານເມືອງ? ຕັດສິນຄົນລາວໃຫ້ເປັນທາດ, ຕັດສິນໃຫ້ຄົນລາວເປັນຂ້ອຍຂ້າມ້າໃຊ້, ກີດກັນຄົນລາວໃຫ້ຕົກທຸກໄດ້ຍາກ, ທັງໆທີ່ເປັນປະເທດ ທີ່ເປັນປະເທດຕັ້ງຢູ່ບ່ອນຄວນຈະເລີນ. ປະເທດອິດສະຣາແອນຕັ້ງໃນທະເລຊາຍ, ປະເທດອີຣັກຕັ້ງໃນທະເລຊາຍ, ມີພາຍຸທະເລຊາຍຖະຫຼົ່ມຢູ່ທຸກເວລາ, ມີໄພພິບັດທຳມະຊາດຢູ່ທຸກເວລາ, ແດດເຜົາຜານ, ແຕ່ປານນັ້ນເຂົາຍັງຂາຍການກະເສດ, ເຂົາຍັງລ້ຽງງົວເຮັດນົມເຮັດເນີຍ, ເຂົາຍັງສາມາດສົ່ງອາຫານການກິນໄປຂາຍຕ່າງປະເທດໄດ້ໃນອິດສະຣາແອນ. ຄົນໄທເປັນຈຳນວນແສນໆ ໄປທຳງານຢູ່ຟາມໃນອິດສະຣາແອນ, ທັງໆທີ່ແຜ່ນດິນນັ້ນເປັນແຜ່ນດິນທີ່ລຳບາກທີ່ສຸດ ແລະ ກັນດານທີ່ສຸດ, ຂາດນ້ຳຫຼາຍທີ່ສຸດ. ແຕ່ປະເທດລາວນັ້ນ ອຸດົມໄປດ້ວຍຊັບພະຍາກອນທຳມະຊາດ, ອຸດົມໄປດ້ວຍປ່າໄມ້, ອຸດົມໄປດ້ວຍແມ່ນ້ຳລຳທານ, ດິນດອນຕອນຫຍ້າ, ດິນດຳນ້ຳຊຸ່ມ, ອຸດົມສົມບູນ. ເຂດດອງບໍລິເວນ Les plateaux de Bolovens sont un plateau riche en nature, terre riche ພີ່ນ້ອງ, ໝາຍຄວາມວ່າດິນດອນຕອນຫຍ້ານັ້ນອຸດົມສົມບູນ. ປາກຊ່ອງ, ກາເຟ, ໃບຊາ, ທຸກສິ່ງຢ່າງ ຄົນລາວເຮົາ ເທວະດາມອບໃຫ້. ພະເຈົ້າພະຍາອິນພະຍາພົມມອບໃຫ້ແຜ່ນດິນຕອນນີ້. ພະເຈົ້າຟ້າງຸ່ມປົດປ່ອຍປະເທດເຂດນີ້ໄວ້ໃຫ້ພວກເຮົາ, ແຕ່ພວກເຮົາຍັງກັບກາຍໄປເປັນຂ້ອຍຊາດອື່ນ, ໄປເປັນທາດຂອງຊາດອື່ນ, ຖືກຫວຽດນາມບິດເບືອນ, ຖືກຫວຽດນາມແບ່ງແຍກ, ຖືກຈີນເຂົ້າແຊກແຊງ, ຖືກລັດທິຄອມມິວນິດເຂົ້າມາຄອບງຳ. ຖືກລັດທິຜະເດັດການລາວແດງ, ຈີນແດງ, ແກວແດງຄອບງຳ. ຄົນລາວຕື່ນເຖີະ. ເຖິງເວລາແລ້ວທີ່ພວກທ່ານຈະຕ້ອງຕື່ນ. ບໍ່ວ່າລາວຢູ່ໃນປະເທດ, ລາວຢູ່ນອກປະເທດ, ຂ້າພະເຈົ້າເວົ້າຄວາມຈິງພີ່ນ້ອງ. ຄວາມຈິງທີ່ຄົນບໍ່ຢາກຟັງ, ບໍ່ຢາກຮັບປານໃດ, ບໍ່ຢາກເຂົ້າໃຈປານໃດ, ແຕ່ມັນເປັນຄວາມຈິງ. ຖ້າຄົນລາວເຂົ້າໃຈດີ, ສາມາດຢູ່ດີກິນດີໄດ້. ດິນຟ້າອາກາດອຳນວຍ, ສະຖານະການສະພາບອຳນວຍຂອງແຜ່ນດິນ, ດິນດອນຕອນຫຍ້າ, ມັນທຳມາຫາກິນໄດ້. ພຽງຕັ້ງແຕ່ມີຄວາມຮູ້, ມີຄວາມເຂົ້າໃຈ, ຮູ້ຈັກການພັດທະນາ, ຮຽນຮູ້, ຍອມປ່ຽນແປງ, ຍອມປັບໂຕເອງ, ບໍ່ແມ່ນແລ່ນນຳວັດຖຸ. ທຸກມື້ນີ້ຄົນລາວແລ່ນນຳວັດຖຸນິຍົມ, ເຮັດບໍ່ເປັນ ແຕ່ຢາກໃຊ້ແນວດີ. ໃນຕ່າງປະເທດ ເຂົາສົ່ງເສີມໃຫ້ຄົນເຂົາສ້າງເອງເຮັດເອງ, ເຂົາສົ່ງເສີມຄົນມີຄວາມຮູ້, ຄົນຄິດ AI, ຄົນຄິດເທັກໂນໂລຢີຂຶ້ນມາຮັບໃຊ້ມະນຸດ, ຄົນຄິດຮັບໃຊ້ເຄື່ອງມື, ສ້າງເຄື່ອງມືອຸປະກອນຕ່າງໆຂຶ້ນມາຮັບໃຊ້ການກະເສດ, ຮັບໃຊ້ການພັດທະນາ, ຮັບໃຊ້ການຢູ່ກິນ ແລະ ເທັກໂນໂລຢີຕ່າງໆ, ການສຶກສາ ເປັນພື້ນຖານອັນສຳຄັນໃນການພັດທະນາພີ່ນ້ອງ. ນີ້ ມັນຖອຍຫຼັງຕັ້ງແຕ່ປີ 1975 ມາ, ຍ້ອນລະບອບຜະເດັດການຄອມມິວນິດລາວແດງຖ່ວງດຶງ, ບັ່ນທອນຈິດໃຈຄົນລາວ, ສ້າງຄວາມແຕກແຍກມາ 50 ປີ, ທຸກວັນນີ້ຍັງບໍ່ຢຸດບໍ່ເຊົາ. ດັ່ງນັ້ນ ຂ້າພະເຈົ້າຈຶ່ງຕັດສິນໃຈປະກາດຂຶ້ນມາຕໍ່ຕ້ານພວກນີ້, ຊີ້ແຈງໃຫ້ເຫັນ. ຖ້າຄົນລາວຕື່ນ, ຖ້າຄົນລາວເຂົ້າໃຈ, ມີຄົນເວົ້າແທນ, ມີຄົນອະທິບາຍແທນ, ມີຄົນສື່ສານແທນ, ກະສຸດທີ່ດີແລ້ວ. ພວກທ່ານຈະຮູ້ຈັກຄຸນຄ່າບໍ່ລະ? ຖ້າຮູ້ຈັກຄຸນຄ່າກໍຂະຫຍາຍຄວາມອອກໄປ. ທຸກມື້ນີ້ເຮົາສາມາດຂະຫຍາຍຄວາມອອກໄປ. ເຮົາສາມາດສົ່ງເສີມປະຊາທິປະໄຕ. ເຮົາສາມາດສົ່ງເສີມແນວຄວາມຄິດທີ່ມັນເປັນບວກ, ທີ່ມັນເປັນບຸນ, ທີ່ມັນເປັນຄຸນຕໍ່ຊາດ, ຕໍ່ແຜ່ນດິນ ແລະ ຕໍ່ພໍ່ແມ່ພີ່ນ້ອງປະຊາຊົນ. ອະນາຄົດກໍເລີ່ມຈາກວັນນີ້ໄປເປັນອະນາຄົດ. ອະດີດກໍຄືຕາຍໄປແລ້ວ, ເສຍໄປແລ້ວ. ອະນາຄົດຄືລູກຫຼານ, ເດັກໃນວັນນີ້, ຜູ້ໃຫຍ່ໃນວັນໜ້າ. ຖ້າເຮົາບໍ່ສ້າງ ມັນຊິໄດ້ບໍ່?